ທຸກຄົນ ຕອນນີ້ກະເວລາ 6 ໂມງ 26 ນາທີເນາະທຸກຄົນ ຂອງວັນທີ 5 ພຶດສະພາຄົມ 2568 ເນາະ. ດຽວສາວລາວຈະພາມາເບິ່ງອາການຂອງນ້ອງມະລິເນາະ. ເປັນຈັ່ງໃດແດ່ ເຊົາງ່າຍບໍ່ເນາະ ນ້ອງຫຼ້າ ນ້ອງຫຼ້າຄຳແພງ. ອຸ້ຍ ໂອ້ຍ ຍັງບໍ່ເຊົາເລີຍ ເຮັດຈັ່ງໃດດີວະ ຍັງຄືເກົ່າຢູ່. ຝັ່ງນີ້ບໍ່ເປັນຫຼາຍ ຝັ່ງນີ້ເຊົາແລ້ວ ຝັ່ງນີ້ກໍເປັນຢູ່ໜ້ອຍໆ ບໍ່ທັນເຊົາ. ເບິ່ງແມງ ແມງອີ່ຫຍັງວະ ຄືຫຼາຍແທ້. ຈືນຈື. ມື້ຄືນນີ້ກໍຝົນຕົກເນາະ. ບໍ່ເປັນຫຍັງ ດຽວຫາເລາະສັງເກດເບິ່ງໂຕອື່ນກ່ອນ ດຽວຈະທາຢາໃຫ້ນ້ອງມະລິກ່ອນເນາະທຸກຄົນ ເພາະວ່າມື້ນີ້ສາວລາວບໍ່ໄດ້ເອົາກ້ອງມາ ບໍ່ເອົາຂາກ້ອງມາ ລືມຂາກ້ອງ. ດຽວສາວລາວໃສ່ຢາໃຫ້ນ້ອງກ່ອນເນາະ. ໂຕອື່ນກະບໍ່ທັນໄດ້ເປັນຫຍັງດອກ ຄິດວ່າດຽວຊິສຳຫຼວດເບິ່ງກ່ອນເນາະ. ເອົາທຸກຄົນ ໂອ້ໂຫ ເຫັນບໍ່ນັ້ນ ງູ ງູກິນອຶ່ງບໍ່? ອຸ້ຍ ອຸ້ຍ ແມ່ນບໍ່? ງູສິງບໍ່? ກິນອຶ່ງ ງູສິງຫຼືງູປາວະ ນະ. ອ້າວ ດຶງອຶ່ງເຂົ້າໄປລະ ງູປາບໍ່? ເບິ່ງບໍ່ຊັດເຈນ ອຶ່ງຫຼືລຶ່ງ ພຸ້ນນະ ຍ່າງເຂົ້າມາເຫັນເນາະ. ໂອ້ ພຸ້ນ ອາຫານມັນ ໂຕບັກໃຫຍ່ໜຶ່ງລະ ໂຕບັກໃຫຍ່ເລີຍ. ອຸ້ຍ ອຶ່ງບໍ່ທັນຕາຍ. ໂອ້ ເປັນອາຫານມັນແລ້ວ ອຶ່ງເອີຍ. ເອົານ້ອງຄວາຍຂຶ້ນມາແຕ່ໄຮ່ນາເນາະທຸກຄົນ ມາກໍເລີຍເຫັນ. ໂອ້ ໄປໃນຊອກລືບພຸ້ນນະ ໃນຊອກໃນລືບໃສລະນະ. ເຂົ້າໄປໃນກອງເຟືອງແລ້ວເນາະ ເຂົ້າໄປໃນກອງເຟືອງແລ້ວ. ໂອ້ ສຳເລັດເລີຍວ່າອຶ່ງໂຕນັ້ນ. ທຸກຄົນ ດຽວສາວລາວຈະເອົາໝາກກ້ວຍ ແລ້ວກັບຢາເນາະ ໃສ່ຢາໃຫ້ນາງມະລິກິນ. ກ້ວຍກະກ້ວຍ ເອົາມາແຕ່ເຮືອນຍ່າພຸ້ນລະ. ຍັດຢາໃຫ້ນາງກິນກ່ອນ. ຮ້ອນ ແດດສ່ອງເດ້ດຽວນີ້. ນາງມະລິກິນ ໃຫ້ມັນກິນສອງແຄບຊູນກໍພໍ ເພາະວ່າຕານາງຍັງບໍ່ທັນໄດ້ອັນນີ້ປານໃດ ຍັງແດງ ຍັງເປັນຄືເກົ່າຢູ່ເນາະ. ຍັດເຂົ້າໄປໃນໝາກກ້ວຍ ຍັດໃສ່. ອຸ້ຍ ອຸ້ຍ ຢາເຫ່ຍເບິດ. ໂອເຄ ປິດໄວ້. ໂອ້ຍ ຈັ່ງໃດເນາະ ເຂົາເຈົ້າກໍໄຖນາຢູ່ທາງຂ້າງນະ ໄຖນາຢູ່. ໂອເຄ ນາງຊິກິນບໍ່? ໄປ ເອົາໄປໃຫ້ນາງມະລິ. ໄປ ເອົາໝາກກ້ວຍໄປໃຫ້ລູກໆກິນນຳກັນ. ພຸ້ນ ຢູ່ຂ້າງລ່າງ ສາວລາວເອົາໄປໄວ້ທາງລ່າງແລ້ວ. ກິນບໍ່ນີ້? ກິນບໍ່? ໂອ້ໂຫ ເອົາ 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 ກິນ ຢາ ຢາບໍ່? ເອົາ ກິນ ກິນ ກິນບໍ່ນີ້? ອຸ້ຍ ໂອເຄ ຍັດໃສ່ປາກເລີຍຫວາ? ເບິ່ງ ເກັ່ງໆ ພໍແລ້ວ. ອັນນີ້ທີ່ເຫຼືອ ເຫຼືອຢູ່ນີ້ລະ. ມ່ສອງໜ່ວຍ. ຖືວ່າສຳເລັດເນາະທຸກຄົນ. ໃຫ້ເບິ່ງອີກເທື່ອໜຶ່ງ ເບິ່ງມື້ແລງວ່າຊິເປັນຈັ່ງໃດ. ດຽວມື້ແລງສາວລາວຈັ່ງຈະທາຢາຊ້ຳໃຫ້ອີກ ເພາະວ່າມື້ເຊົ້ານີ້ທາໃຫ້ນາງແລ້ວເນາະ. ໄປ ບັດນີ້ສາວລາວກໍຈະໄປກິນເຂົ້າເດ້ ດຽວນີ້ບໍ່ທັນໄດ້ກິນເຂົ້າເຊົ້າ. ຕອນນີ້ກໍເວລາ ໂອ້ 4 ໂມງ 19 ນາທີເນາະ. ໄປ ໃຫ້ນາງຢູ່ຮົ່ມນີ້ແຫຼະ. ທຸກຄົນມາກິນເຂົ້າເຊົ້ານຳກັນເນາະ. ນັ່ງກິນຢູ່ນີ້ແຫຼະ. ສາວລາວຫໍ່ເຂົ້າມາກິນນຳ ແຈ່ວ ຫໍ່ແຈ່ວມາກິນເນາະ ແລ້ວກັບໜໍ່ໄມ້. ໜໍ່ໄມ້ສາວລາວໄປຫານຳຍ່າເນາະທຸກຄົນ ຍ່າລຳ ໄປຫາຢູ່ລຳຫ້ວຍຕຶງຄືເກົ່ານັ້ນແຫຼະ. ຫຼາຍວ່າຊັ້ນທຸກຄົນ ຫຼາຍໆ. ຕອນນີ້ເກີດຫຼາຍແລ້ວ ດຽວອີກບໍ່ດົນຈະພາກັນໄປຫາອີກຄືເກົ່າ. ກິນນ້ຳກ່ອນ ກິນເຂົ້າເຊົ້າຄົນດຽວ ຢູ່ທົ່ງນາ ລ້ຽງຄວາຍບັດນີ້ເນາະ. ມາ ບາດນີ້ລົງມື ເຂົ້າກະຫໍ່ມາຕັ້ງວ່າຫຼາຍ ເອົາອອກກ່ອນ. ມັນເປັນປຽກໆ ວ່າ. 4 ໂມງກວ່າ 4 ໂມງເຄິ່ງແລ້ວ ບໍ່ທັນໄດ້ກິນເຂົ້າເຊົ້າເທື່ອ. ມັດຄັກມັດແນ່. ມື້ຄືນນີ້ຝົນຕົກແຮງວ່າຊັ້ນທຸກຄົນ ແຕ່ວ່າບໍ່ໄດ້ໄປໄຕ່ອຶ່ງ ແຮງ ແຕ່ວ່າມັນຕົກບໍ່ດົນເນາະ ມັນຕົກປະມານ 30 ນາທີນີ້ແຫຼະ ທີ່ມັນຕົກແຮງໆ ອຶ່ງກະເລີຍບໍ່ອອກ ອອກແຕ່ອຶ່ງຢາງ. ຍ່າລຳ ຍ່າຢູ່ຂ້າງເຮືອນກະໄປ ສາວລາວບໍ່ໄດ້ໄປເບິ່ງວ່າເພິ່ນໄດ້ຫຼາຍໄດ້ໜ້ອຍສ່ຳໃດເນາະ. ທຸກຄົນ ຫຼັງຈາກທີ່ສາວລາວກິນເຂົ້າແລ້ວເສັດເປັນທີ່ລຽບຮ້ອຍເນາະ ກະພັກຜ່ອນ. ຕອນນີ້ກະເວລາບ່າຍໂມງ 45 ນາທີເນາະ ຈະເອົານ້ອງຄວາຍຂຶ້ນໄປກິນຫຍ້າຢູ່ປ່າຢາງຄືເກົ່າ. ດຽວກ່ອນຈະໄປ ດຽວສາວລາວຈະໃຫ້ເບິ່ງຕານ້ອງມະລິອີກຄືເກົ່າເນາະ ໄປສັງເກດເບິ່ງວ່າເປັນຈັ່ງໃດແດ່ ຫຼັງຈາກທີ່ກິນຢາເຂົ້າໄປແລ້ວ ແລ້ວກະທາຢາແລ້ວເນາະ. ໄປ ມາເບິ່ງນຳກັນ. ໂອ້ຍ ບົດເອົາ ເບິ່ງ ກະຍັງອັນນີ້ຄືເກົ່າ. ເອົາ ຊິເຊົາບໍ່ລະມະລິ? ເຈົ້າຊິເຊົາບໍ່? ຝັ່ງນີ້ເດ ຝັ່ງນີ້ບໍ່ເປັນຫຍັງແລ້ວເນາະ ຝັ່ງນີ້ບໍ່ເປັນຫຍັງແລ້ວ ຍັງຝັ່ງໜຶ່ງ ຝັ່ງດຽວນີ້ແຫຼະ. ໂອ້ ຄືເປັນຈັ່ງຊັ້ນເນາະ. ເບື້ອງຂວາ ຝັ່ງທີ່ເປັນມື້ວານນີ້ບໍ່ທັນເຊົາ ແຕ່ເບື້ອງຊ້າຍນີ້ທີ່ເປັນມື້ນີ້ກະ ມື້ວານນີ້ຕອນແລງນັ້ນກະເຊົາແລ້ວເນາະ. ບໍ່ທັນໄດ້ເຊົາເລີຍທຸກຄົນ. ເຮັດຈັ່ງໃດວະ ເຮັດຈັ່ງໃດດີເນາະ? ມະລິ ໂອ້ ທຸກຄົນນະ. ຍັງເປັນຈັ່ງຊັ້ນ ບໍ່ທັນເຊົາ. ແຕ່ເບື້ອງນີ້ເບິ່ງ ເບື້ອງນີ້ເຊົາແລ້ວ ເປັນນ້ອຍໆກໍເຊົາແລ້ວແຫຼະ ແຕ່ຍັງແຕ່ເບື້ອງນີ້ ເບິ່ງ ເບິ່ງ ຫັ້ນ ຍັງເປັນຢູ່ນັ້ນ. ໂອ້ ມະລິ ຍັງຊິຖ້າຊ້ຳອີກມື້ແລງ ເປັນຈັ່ງໃດນໍ? ໂຕອື່ນບໍ່ເປັນຫຍັງ ນ້ອງຂວັນບໍ່ເປັນຫຍັງບໍ? ຫາ ກິນຫຍ້າ. ປີໃໝ່ ໄປເບິ່ງປີໃໝ່ດູ ປີໃໝ່ເປັນຫຍັງບໍ່? ສຳຫຼວດກວດກາເບິ່ງດູ. ຮະ ໂອ້ ປີໃໝ່ບໍ່ເປັນຫຍັງ ປອດໄພດີເນາະ ປອດໄພດີ. ໂອເຄ ຫຼິ້ນຂີ້ຕົມວ່າຊັ້ນ. ໂອ້ຍ ເຕັມແຕ່ຂີ້ຕົມ ບໍ່ຢາກຊິພັນລະນາເລີຍ. ຝົນຕົກໃສ່ມື້ຄືນນີ້ ເອົາໄປລ່າມຢູ່ໄຮ່ນາ ພາກັນຫຼິ້ນຂີ້ຕົມບົວບາບົວບາຢູ່ເນາະ. ປະ ບາດນີ້ຈະເອົາຂຶ້ນໄປກິນຫຍ້າຢູ່ພຸ້ນລະ ກິນນ້ຳແລ້ວກະຂຶ້ນໄປກິນຫຍ້າຢູ່ປ່າຢາງ. ທຸກຄົນ ຕອນນີ້ກະເວລາບ່າຍ 2 ໂມງ 38 ນາທີເນາະ ເອົາມາຮອດໝ່ອງລ່າມໝ່ອງລ້ຽງແລ້ວເນາະທຸກຄົນ ໝ່ອງປ່າຢາງນີ້ແຫຼະ ກະລ້ຽງໃຫ້ກິນຫຍ້າຄາຢູ່ນີ້ແຫຼະເນາະ. ມະລິເອີຍ ຊິເຊົາງ່າຍບໍ່ລະມະລິ? ເບິ່ງດູ ເບິ່ງຈັກໜ້ອຍດູ ນັ້ນ ເປັນຫຍັງວະ ເປັນຫຍັງນໍ? ຍ່າງກິນ ມະລິເອີຍ ໂຕອື່ນບໍ່ເປັນ ເປັນແຕ່ໂຕດຽວ ຍັງໄຂ້ ຈັກຊິໃສ່ຢາອີ່ຫຍັງທາເນາະທຸກຄົນ ຈັ່ງຊິເຊົາ. ເພາະວ່າ FC ຫຼາຍຄົນບອກວິທີຢູ່ເນາະ ວ່າໃຫ້ເປົ່າ ອົມເກືອແລ້ວກະເປົ່າເນາະ ເອົາເກືອປະສົມນ້ຳບໍ ແລ້ວອົມເປົ່າຍາມມື້ເຊົ້າມື້ແລງວ່າຊັ້ນ. ດຽວຊິລອງເຮັດເບິ່ງວ່າຊິໄດ້ຜົນບໍ່ເນາະ ເພາະວ່າຢາກະທາແລ້ວ ຢາແກ້ອັກເສບກະໃຫ້ກິນແລ້ວ. ເບິ່ງມື້ອື່ນ ຖ້າຍັງບໍ່ດີຂຶ້ນກະຊິໄດ້ເຮັດຕາມວິທີເນາະ ວິທີອັນໂບລານ ເພິ່ນພາເຮັດ ຜູ້ເຖົ້າຜູ້ແກ່ເພິ່ນພາເຮັດເນາະ. ເຮັດເບິ່ງເທື່ອໄດ້ຜົນ ໄດ້ຜົນດີກະຊິດີ ບໍ່ໄດ້ເສຍເງິນ. ອັນນີ້ຊື້ ໂອ້ຍ ຫຼອດທໍ່ໂປ້ມື ດຽວຊິໃຫ້ເບິ່ງທຸກຄົນ ຢາທີ່ສາວລາວໄປຊື້. ເບິ່ງ ຫຼອດນີ້ສາວລາວໄປຊື້ກັບລູກເນາະທຸກຄົນ ຊື້ກັບລູກ 95 ບາດຫຼອດນີ້. ສ່ວນຫຼອດນີ້ບໍ່ທັນໄດ້ແກະ ເບົາກຸ້ງຊື້ມາ 45 ບາດ. ເບິ່ງ ລື່ນກັນຕັ້ງວ່າ 50 ບາດ. ໂອ້ຍ ຂາຍຢາຕົວດຽວກັນເນາະ ຂາຍຕ່າງກັນວ່າຊັ້ນ ເກີນເຄິ່ງໜຶ່ງພຸ້ນນະ. ຕະລຶງໃນລາຄາເລີຍວ່າ ສາວລາວວ່າຊິບໍ່ເອົາແລ້ວ ກະໄດ້ໄປແລ້ວ ມັນໄກ. ຟ້າວມາໃສ່ໃຫ້ນ້ອງງົວ ເອີຍ ນ້ອງຄວາຍນຳ ກະເລີຍໄດ້ເອົາ. ແພງປານໃດກະໄດ້ເອົາທຸກຄົນ ຂາຍເອົາກຳໄລຄັກແນ່. ຢູ່ຮ້ານຂາຍຢາຮ້ານອື່ນເຂົາ 45 ບາດ ຢູ່ຮ້ານຂາຍຢາຮ້ານນັ້ນຄືມາແພງຄັກແນ່ແທ້ຢາ ທັງທີ່ເປັນຢາຕົວດຽວກັນ ຫຼອດສ່ຳກັນ. ຫຼອດໃຫຍ່ກວ່າກະບໍ່ວ່າຫຍັງດອກ ນີ້ຫຼອດກະສ່ຳກັນ ຢາກະຕົວດຽວກັນ ຫຼອດໜຶ່ງ 95 ຫຼອດໜຶ່ງ 45. ຂີ້ຜຶ້ງປ້າຍຕາໃຫ້ນ້ອງງົວນ້ອງຄວາຍເນາະ. ດຽວຈັກໜ້ອຍ 4-5 ໂມງແລງກະຊິພາລົງໄປເນາະ. ຕອນນີ້ກະບ່າຍ 2 ໂມງ 43 ນາທີເນາະ. ໃຫ້ນ້ອງເລັມກິນນຳໝູ່ນີ້ແຫຼະ. ດຽວເປັນຈັ່ງໃດ ສາວລາວຈະອັບເດດອາການຕາ. ນ້ອງມະລິມີວິທີໃດຮັກສາກະຊິເຮັດທຸກວິທີທາງເນາະ. ຢ້ານແຕ່ນາງຊິຕາບອດນັ້ນແຫຼ້ວ. ທຸກຄົນ ຕອນນີ້ກະເວລາ 4 ໂມງແລງແລ້ວເນາະທຸກຄົນ. ດຽວສາວລາວຈະຂໍຕົວລາທຸກໆຄົນໄປກ່ອນເດີເນາະ. ອາການນ້ອງມະລິກະເປັນຄືຈັ່ງສາວລາວຖ່າຍເບິ່ງນັ້ນແຫຼະ. ກະບໍ່ທັນໄດ້ເຊົາ ບໍ່ຮູ້ວ່າຈະເຮັດແບບໃດ. ດຽວຊິຫາທຸກວິທີທາງຮັກສາ ມີຢາໂຕໃດທີ່ແກ້ໄຂຮັກສາໄດ້ກະຊິເອົາມາທາມາໃສ່ໃຫ້ນາງເນາະ ນາງມະລິ. ຢ້ານນາງຊິຕາບອດຢູ່ທຸກຄົນ ຄືເປັນຈັ່ງຊັ້ນ. ສາວລາວບໍ່ເຄີຍເຈີ ບໍ່ເຄີຍເຫັນຈັກເທື່ອ ບໍ່ເຄີຍພົບເຄີຍເຈີ ມາພົບມາເຈີກັບຕົວເອງເນາະ. ໂອ້ ຫາທາງແກ້ປວດຫົວ ແຕ່ກະຫາທາງແກ້ຕໍ່ໄປເນາະ. ບັນຫາມີທາງອອກທຸກທາງຫັ້ນແຫຼະ ທຸກບັນຫາມີທາງອອກສະເໝີເນາະ. ທຸກຄົນ ດຽວຄລິບນີ້ສາວລາວຂໍຕົວລາທຸກໆຄົນໄປກ່ອນເດີ ເອົາໄວ້ພົບເຈີກັນໃນຄລິບໜ້າ. ສະບາຍດີ.